ຊິເອົາເມືອຈັ່ງໃດບາດນີ້? ບໍ່ແມ່ນຊິ ຫາບເອົາ. ປ້າ ມັນໜັກໄດ໋ນີ້ ຄືບໍ່ແບ່ງກະສອບສອງກະສອບ? ຄັນບໍ່ຫາມພຸ້ນ ແລ້ວໃຜຊິຫາມ? ໃຜຊິຫາບ? ຫາບເອງນີ້ ໃຜຊິຫາບ? ປ້າ ມັນຊິບໍ່ຕາຍກອງດອງບໍ່? ມັນໄກ. ໂອ້ ມັນຊິມັນເບົາ. ຄັນຂ້ອຍເມືອຂາຍແລ້ວວ່າຂ້ອຍໃສ່ລົດໃຫ້. ກັບສະບາຍດີ ຫຼືວ່າສະຫວັດດີ FC ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວໜອມພາມ່ວນເຊັ່ນເກົ່າເຊັ່ນເດີມພີ່ນ້ອງ. ມື້ນີ້ກໍຊິມາຖ່າຍຄລິບ ຫຼືວ່າອັບເດດພື້ນທີ່ບ່າວໜອມພາມ່ວນວ່າເຮັດອາຊີບຫຍັງ. ບາງຄົນກໍບໍ່ຮູ້ FC ຫຼາຍຄົນກໍຖາມວ່າບ່າວໜອມເຮັດຫຍັງຢູ່ບ້ານ ວ່ານີ້ແຫຼະ ຫຼັກໆກໍຄືປູກໜໍ່ໄມ້ພີ່ນ້ອງ. ປູກໜໍ່ໄມ້ຄັ້ງແລກໃນຊີວິດທີ່ວ່າເລີ່ມຕົ້ນປູກໜໍ່ໄມ້ກິມຊຸງພີ່ນ້ອງ. ອັນທີສອງກໍປູກຢາງພາລາ ແບບວ່າອາຊີບແບບວ່າປູກພືດ ຫຼືວ່າປະສົມປະສານຫຼາຍຢ່າງພີ່ນ້ອງ. ມື້ນີ້ກະຊິເລີຍວ່າຊິອັບເດດໃຫ້ FC ເບິ່ງ FC ເຫັນວ່າບາງຄົນກໍບໍ່ຮູ້ເນາະ ຫຼາຍຄົນກໍບໍ່ຮູ້ ຫຼາຍຄົນກໍອາດຊິຮູ້ເນາະ ຄົນຢູ່ແຖວບ້ານເຮົາອາດຈະຮູ້ເນາະ FC ຝັ່ງໄທກໍອາດຈະບໍ່ຮູ້ພີ່ນ້ອງ. ຫຼັກໆກໍຄືປູກໜໍ່ໄມ້ກັບຢາງພາລາ ແລ້ວກໍຕົ້ນໄມ້ກິນໝາກຫຼາຍຢ່າງພີ່ນ້ອງ. ມື້ນີ້ກໍມີນ້ອງສາວກັບປ້າແມ່ຊີເພິ່ນມາເອົາແໜງໜໍ່ໄມ້ ເພິ່ນວ່າຊິມາເຮັດໜໍ່ໄມ້ທຸ່ງ ເພາະວ່າມັນອອກຫຼາຍແຮງພີ່ນ້ອງ ເລີຍວ່າໃຫ້ເຂົາເອົາໃຫ້ໝົດ ເພາະວ່າມັນຮົກສວນພີ່ນ້ອງ ແໜງມັນອອກຫຼາຍຂະແໜງພີ່ນ້ອງ ເພາະວ່າໜໍ່ກໍເລີ່ມໝົດແລ້ວ ໝົດໜ້າຝົນແລ້ວພີ່ນ້ອງ. ມື້ນີ້ກໍເລີຍວ່າໄປເບິ່ງເຂົາເຮັດເອົາຈັ່ງໃດ ເຂົາຊິເມືອເຮັດໜໍ່ໄມ້ທຸ່ງພີ່ນ້ອງ ເຮົາຕ້ອງໄປເບິ່ງໄປຊົມນຳກັນພີ່ນ້ອງ. ຖ້າຜູ້ໃດໄດ້ເບິ່ງໄດ້ຊົມແລ້ວກໍຢ່າລືມກົດໄລກົດແຊ ຫຼືວ່າກົດຕິດຕາມຊ່ອງບ່າວໜອມພາມ່ວນເຊັ່ນເກົ່າເຊັ່ນເດີມ ເພື່ອບໍ່ພາດໃນການອັດຄລິບໃຫ້ພີ່ນ້ອງເບິ່ງເຊັ່ນເກົ່າເຊັ່ນເດີມພີ່ນ້ອງ. ໄປ ບໍ່ຕ້ອງໃຊ້ຊັກຊ້າເສຍເວລາ ເຮົາຕ້ອງໄປເບິ່ງໄປຖາມຂ່າວວ່າປ້າຊີເພິ່ນເອົາໜໍ່ໄມ້ຫຼາຍ ເພິ່ນຊິໄປເຮັດຫຍັງພີ່ນ້ອງ. ເຮົາໄປຖາມນຳກັນວ່າເພິ່ນຊິວ່າຈັ່ງໃດ ເພິ່ນຊິຕອບຈັ່ງໃດ. ໄປເບິ່ງເລີຍ ໄປເບິ່ງນຳກັນພີ່ນ້ອງ. ອັນນີ້ກໍຄືສວນໜໍ່ໄມ້ເດີພີ່ນ້ອງເດີ ຜູ້ໃດຢາກມາເອົາໜໍ່ໄມ້ເມືອແກງກໍມາເອົາເດີມື້ນີ້ ເພາະວ່າແໜງມັນຫຼາຍແຮງພີ່ນ້ອງ. ເບິ່ງນີ້ ປ້າແມ່ຊີເພິ່ນມາເອົາໜໍ່ໄມ້ ເພິ່ນຊິເມືອເຮັດໜໍ່ໄມ້ທຸ່ງບໍ່ປ້າ? ກັບອັນນີ້ນ້ອງສາວເດີນີ້ເດີ ນ້ອງສາວໜ້າແກ່ກວ່າອ້າຍອີກ. ໂອ້ຍ ເບິ່ງນີ້ໜໍ່ໄມ້ຫຼາຍໆພີ່ນ້ອງ. ເອົາໝົດແລ້ວບໍ່ປ້າສີ? ເອົາອີກເດີ ໃຫ້ໝົດເລີຍ ເພາະວ່າເອົາໄວ້ແຕ່ຊຸມສັ້ນໆນະ ຊຸມຍາວເອົາໝົດເລີຍ ເພາະວ່າມັນຈະເປັນໄມ້ ມັນຈະຮົກແລ້ວນີ້ ບໍ່ໄຫວລະ ມັນຫຼາຍໂພດ. ປອກເອົາເລີຍ ເອົາເມືອເຮັດໜໍ່ໄມ້ທຸ່ງ ເອົາເມືອແກງກິນ. ຄັນບໍ່ຢາກໄດ້ກໍມາແຈກ ມາແຈກຄົນໃນບ້ານນັ້ນເດີ. ຍິນບໍ່ປ້າສີ? ເປັນຈັ່ງໃດ ແລ້ວເຂົ້າແລ້ວນ້ຳແລ້ວບໍ່ປ້າ? ໂອ້ ດັງໆນີ້ກວ່າ. ແລ້ວ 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 ບໍ່ ແລ້ວ ແລ້ວ ເພິ່ນວ່າ ເພິ່ນມາປັ່ນ ຈົບໄດ້ກໍແລ້ວລະ. ພໍ່ເຖົ້າມ່ອນຫັ້ນບໍ່? ເອີ ຂອງໝໍທາ ບໍ່ໄດ້ກ່ຽວຂອງມັນເນາະ. ນາຂະບາກນີ້ບໍ່? ແລ້ວມື້ໃດ ໄດ້ກົບຂຽດຢູ່ບໍ່? ເອົາ ໂອ້ ຊື້ກົບຕວງວານ 20 ພັນ. ໃຜຊື້? ເຂົາຊື້ກົບຕວງວານ 20 ພັນ. ເອົາ ກ່ຽວເຂົ້າບໍ່ມີບໍ່ກົບ? ບໍ່. ປົກກະຕິກ່ຽວເຂົ້າໄດ້ກົບບໍ່ແມ່ນຕິ? ບໍ່ໄດ້ຕິ? ບໍ່ ອັນນີ້ເຮັດນັ້ນມາເຜົາບໍ່ ຊຸມນີ້ຫາ? ຊຸມຍາວໆນີ້ມາເຜົາ ເຜົາເຮັດທົ່ງຄືກັນລະຫວາ? ເຮັດທົ່ງໄດ້ຈ້ະ. ເອີ ເຂົາວ່າເຮັດທົ່ງນີ້ເຜົາໄປກິນຍາມແລງ ເຂົາວ່າ ເຮົາເຫັນເຂົາເຮັດໄດ໋ ເຂົາວ່າມັນບໍ່ເສຍໄດ໋ ຄືບໍ່ຄື ບໍ່ ຫັກນີ້ ຫັກຂັດນ້ຳເກືອແລ້ວກໍຫາໜຶ້ງ. ລ້າງນ້ຳເກືອ ຂັດນ້ຳເກືອ ຂັນເອົາ ຂັນໄປໄດ້ ຂັນ ເອົາເກືອໃສ່ແລ້ວຂັນໃສ່ນ້ຳບໍ່? ຊາໆໆ ແລ້ວກໍປັ່ນເອົາ ແລ້ວກໍຫາລ້າງ ແລ້ວກໍປັ່ນເອົາ ແລ້ວກໍໜຶ້ງເອົາບັດນີ້. ບໍ່ ເຈົ້າເຄີຍເຮັດບໍ່ປ້າສີ? ໂອ້ ຂ້ອຍກິນເລີຍ. ບໍ່ ເຮັດຫຼາຍໆເດີ ບັດນີ້ຊິເມືອຂໍເດີ. ເຈົ້າຂອງໜໍ່ໄມ້ຊິມາຂໍເຈົ້າເດ້ບັດນີ້ໄດ໋. ອ້າວ ເຈົ້າຂອງໜໍ່ໄມ້ບໍ່ໄດ້ເຮັດເດ້. ຂ້ອຍເຮັດໄດ້ມື້ນັ້ນນະ ຖົງໜຶ່ງເຂົາ ອັນນັ້ນ ເຜົາຫັ້ນແຊບ ເຂົາວ່າໄວ້ຊຸບຍາມແລງເນາະ. ຂ້ອຍຢາກໄດ້ໜໍ່ໄມ້ຊຸບ ແຕ່ຂ້ອຍບໍ່ມີເວລາ ຂ້ອຍເຮັດ ບໍ່ມີເວລາເຮັດ ກໍເຮັດຍາກນະ ຊຸບໜໍ່ໄມ້ນີ້ ເພື່ອຊິໄດ້ກິນ. ໂອ້ ຫຼາຍຢ່າງ. ໄປເອົາເອງ ໄປພຸ້ນ ໄປເອົາໃຫ້ໝົດເລີຍ. ຍ່ອງນ້ຳຍານາງໃສ່ ໄປຊຸບໜໍ່ໄມ້ກິນຍາກ ຕົ້ມໜໍ່ໄມ້ແລ້ວກໍມັນພົດ ແລ້ວກໍຍ່ອງນ້ຳຍານາງໃສ່ ເຢັນອາບ. ໃຊ້ແມັກຊີ ຄືວ່າເອົາຂອງແມັກຊີນຳ ນັ້ນນີ້ ເຈົ້າຄືເອົາໜ້ອຍແທ້? ກໍຫາໜໍ່ໄມ້ບໍ່ເປັນ. ໂອ້ ຕົວຊົ່ວແທ້ ເຈົ້າຫາໜໍ່ໄມ້ບໍ່ເປັນ ໜໍ່ໄມ້ປູກໄວ້ແລ້ວຍັງຫາບໍ່ເປັນ. ຂະຍ້ອນໄດ້ໄປຫາຢູ່ປ່າຢູ່ດົງເນາະ. ປາກໍບໍ່ໄດ້ຫາບໍ່ເປັນຄືກັນ. ຮະ? ກໍຫາບໍ່ເປັນຄືກັນ. ປາເຈົ້າຫາບໍ່ເປັນ ຫຼືຕາບໍ່ດີ? ຕາບໍ່ດີ. ແມ່ນຕາບໍ່ດີ ບໍ່ເຫັນໜໍ່ໄມ້ບໍ່ປາ? ໜໍ່ໄມ້ສັບລາບຢູ່ວ່າຫາບໍ່ເປັນ. ເອີຍ ຍາວໆ ມັນຍັງໄດ້ເດ້ ໄປໂຕນີ້ໄປຫາຊຸມຍາວໆ ມັນປອກມັນງາມໆ ເດ້. ນີ້ຍາວ ໄປຫາໂລດຊຸມຍາວໆ ມັນຍັງອ່ອນຢູ່ເນາະ ເນາະປາ. ໄປໆ ແມ່ຕູນ ໄປຫາ ໄປຫາ ຊິຄຸຍກັບແມ່ຊີ ໃຫ້ຊິຄຸຍຢອກກັບແມ່ຊີ ໃຫ້ຊິຖາມເລື່ອງລາວກັບແມ່ຊີແບບໃດ. ໄປ ໄປຫາໜໍ່ໄມ້ ໃຫ້ຊິຖາມລະ. ເຮົາຊິສຳພາດປ້າຊີເດີມື້ນີ້ເດີ. ປ້າຊີຢູ່ກັນຄອບຄົວເຈົ້າມີຈັກຄົນທັງໝົດ ຈັກຄົນປ້າຊີ? ຍິງສາມ ຊາຍສອງ. ຍິງສາມ ຊາຍສອງ ຫ້າຄົນ. ລູກຫ້າຄົນ ແມ່ນບໍ່? ຫ້າກໍຫົກເຈັດຄົນທັງໝົດ ພໍ່ແມ່ເນາະ. ແລະບໍ່ມີໄຮ່ມີນາບໍ່ຊຸມເຈົ້ານີ້? ມີໄຮ່ມີນາ ໃຊ່ ຂໍກິນນຳໝູ່ຕະຫຼອດ. ຊື່ວ່າໄປຮັບຈ້າງເຮັດນາເນາະ. ຫາທຳງານກິນຕະຫຼອດ ບໍ່ລະຊອບສອງຊອບກິນໄປ. ເອົ້າ ເປັນໄດ້ບັກຊີບໍ່ໄດ້ໄປອອກເຮັດນາຂ້າງນອກບໍ່ປີນີ້? ໂອ້ຍ ມັນໄປໃສໄດ້ຊີກັນບໍ່? ມັນເປັນຈັ່ງໃດບັກຊີຫະ? ອາການມັນບໍ່ລຸກນຳໝູ່ນີ້ດອກ. ເອົ້າ ໜັກເລີຍຕິ? ອຸ້ຍ ແນວນັ້ນນະ. ເວົ້າອີ່ຫຼີເດ້. ທຳງານວານນີ້ກໍຊື້ສົ່ງອັນໂຕໜຶ່ງ ເກີບຄູ່ໜຶ່ງ ເກີບຢູ່ຖືກໍມີ ສົ່ງທີ່ນຸ່ງກໍບໍ່ໄດ້ ຈະເວົ້າພື້ນນາ. ລູກຊາຍກົກນັ້ນນະ. ເອີ. ປາໂທ້ ຊື່ວ່າລ້ຽງກຸມຕົວເອງບໍ່ກຸມເລີຍເນາະ. ແຕ່ຍັງບໍ່ກຸມນະ ຍາດລູກຍັງມີນະ ສົ່ງທີ່ນຸ່ງຍັງບໍ່ມີເລີຍດຽວນີ້ຫັ້ນ. ຕາຍລະ ຊິໃຊ້ໄດ້ປະເປື່ອຍແນ່ໆເນາະ. ເປື່ອຍຢາມັນຫັ້ນ ຊື້ສົ່ງວານນີ້. ພັງເວົ້ານີ້ເກາະກິນແຕ່ນຳແມ່ເນາະ. ເຂົາໄປດຶງ ໄປດຶງຄົນຂ້າແມ່ຂ້າ ມື້ໜຶ່ງໄດ້ເງິນແສນໜຶ່ງ ຕົວເຊື່ອງເມັນທົ່ງ. ໄປດຶງເຂົາ ໄປກ່ຽວ ຊວນເພິ່ນໄປ ຄົນຂ້າແມ່ຂ້າ ເພິ່ນໄປ ເຂົາດຶງພາໄປ. ເຈົ້າວ່າໄປກໍໄປວັນລະແສນ ເຈົ້າກໍພໍໄດ້ເງິນແສນໜຶ່ງ ເຈົ້າ ເຂົາຈົ່ງ ເຂົາບໍ່ໃຫ້ກິນພຽງ ເງິນເຂົາກໍມ້ຽນເອງ. ໂດຍໆ ຂອງກິນກໍຊື້ໃຫ້ ເງິນນະໄປຊື້ສົ່ງໃຫ້ວານນີ້ກັບເກີບ ກໍບໍ່ພໍຊ້ຳ ເງິນແສນໜຶ່ງ ເອົາເງິນຂອງຄົນນີ້ໄປໃສ່ໃຫ້ ຊັ້ນແຮງບໍ່ໄດ້. ຈະຊື້ພໍ່ກໍໂຕໜຶ່ງ ຄັນຊື້ລູກແລ້ວຍັງພໍ່ບໍ່ມີຄືເກົ່າແລ້ວແຫຼະ. ຊື້ທັງພໍ່ທັງລູກ ວ່າຕົວເອງໄດ້ເກີບຄູ່ໜຶ່ງ ຕົວເອງຄູ່ ເກີບຂອງຄູ່ 50. ເອີ. ໄດ້ໄປຈັ່ງໄດ້ສົ່ງຕົວເອງຫາບໍ່ໄດ້ຊ້ຳ. ແລ້ວເຈົ້າບໍ່ໄດ້ເມືອດຳບໍ່ນາຢູ່ບ້ານລາວປຽດນະກະລອງ? ບໍ່ມີລົດ. ເອີ ເອົາຫຍັງໄປດຳ? ບໍ່ມີລົດ. ເອົ້າ ນັບປີແລ້ວ ປີນັ້ນເດ້ຈ້ະ. ປີນັ້ນກໍເຮັດກະຊຸມອາ. ນັ້ນເຂົາບໍ່ໄດ້ເຮັດເປັນນຳກັນປີນີ້? ບໍ່ແລ້ວ ແລ້ວກໍປະຜົວຈະເຮັດຫຍັງ ແລ້ວກໍຢູ່ນຳຈັງນີ້ລະ. ປະຜົວແລ້ວ? ຜົວລະປະ ແລ້ວກໍເມືອຫ້ອງຈັງ ຫ້ອງຈັງນີ້ລະ. ເຮືອນໃຜ? ອ່ະ ໃຫ້ກັບແມງໜຽວຕະກີ້ກໍໄດ້. ໃຜເມຍລະ? ໃຜເມຍລາວ? ອ້າຍໂພດລູກໝູ່ແມ່ຫວານບໍ່ໃຜລູກ. ເອີ ເປັນຈັ່ງໃດຈັ່ງເລີກກັນນະພວກນັ້ນນະ? ອ້າວ ກໍເລີກກັນກໍຍ້ອນເຂົາກິນນັ້ນແຫຼະ. ເອີ ແມ່ນແທ້ ຈົນລູກໃຫຍ່ມາແລ້ວເນາະ. ໂອ້ ຈະໄດ້ລູກໃພ້ລູກເຂີຍ. ອັນນີ້ບໍ່ລູກໃພ້ລາວ ເມຍອອກຈັງເດ້ບໍ່? ເມຍອອກຈັງລູກລະ ກໍໂຕແມ່ ແມ່ນີ້ລະລູກໃພ້ໄປຊັ້ນ. ກໍໂຕແມ່ ກໍໂຕອາເລີຍແຫຼະ ອັນນີ້ ເພິ່ນຍັງລູກເລີຍ ຍັງລູກແລ້ວກໍອັນທາງບ້ານອາເຕຍພຸ້ນ. ໂດຍໆ ແລ້ວເຈົ້າບໍ່ໄດ້ໄປເຮັດ ປີນີ້ເຈົ້າບໍ່ໄດ້ຫາດຳນາຮັບຈ້າງບໍ່ປີນີ້? ດຳນາ ບໍ່ໄດ້ໄປທາງໃດ ຖ້າແຕ່ຮັບຈ້າງກິນເຂົ້າຊື່. ບໍ່ ທີ່ວ່າໄປເຮັດຊ່ອຍເຂົາແລ້ວເອົາເຂົ້າໄປສອບ ບໍ່ໄດ້ໄປ? ບໍ່. ຢ້ານວ່າໄປຫາດຳຊ່ອຍໄປຖະມົນ. ບາດນີ້ປີກາຍນີ້ຈະວ່າທຳກິນໄປຈັກໜ້າໄປຈັກຫຼັງໄປຍັງຈະຂໍກະຢາເລີຍ. ເປັນຈັ່ງໃດ? ປີໜ້າປີນີ້ບໍ່ໄດ້ເຮັດຫຍັງນາ ບໍ່ດຳນານັ້ນ ບໍ່ອຶດເຂົ້າ ບໍ່ອຶດເຂົ້າແຕ່ກ່ອນໝູ່. ອ້າວ ເຈົ້າໄປດຳປີແລ້ວນີ້ ເພິ່ນບໍ່ໄດ້ໃຫ້ເຂົ້າບໍ່ ຫຼືຈັ່ງໃດ? ໃຫ້ຢູ່ ຫາກຈັກເທົ່າໃດ ລອງຄິດລອງໄປຢ່າງມັນມາ. ໃຫ້ບໍ່ຈັກສອບ ຈັກສອບ ບັກເຈັດໄປຂາຍບໍ່? ຊິຂາຍຢູ່ບໍ່? ຄິດຫາບໍ່ບອກແມ່ ຈັກສອບແລ້ວມັນວ່າ ມັນຊິຢ້ານຕາຍອຶດເຂົ້າວ່າ ບໍ່ອຶດເຂົ້າດີ ເຮົາບໍ່ມາໃກ້ຊ້ຳ. ເອີ ເຮົາບໍ່ເຮັດນາ ເຮັດນາຂໍແຕ່ເງິນ ຄືບໍ່ຄືນ. ແລະເຈົ້າຫັ້ນ ແລະເຈົ້ານັ້ນ ແລະເພິ່ນບໍ່ໄດ້ເອົາມາໃຫ້ເຈົ້າຈັກສອບເລີຍ? ປີນີ້ຍັງເອົາມາ. ຕອນປີແລ້ວຫາ ປີແລ້ວນີ້ ເອົາມາບໍ່ຫຼາຍ ຈັກເທົ່າໃດລະ ເພິ່ນວ່າເຂົາບໍ່ໄດ້ນັບກະສອບເຂົ້າ ກິນໝົດລະເປັນພໍ ເພິ່ນວ່ານັບຫຍັງມັນໝົດເທົ່ານັ້ນ. ແລ້ວມັນເອົາມາຈັກສອບໃນເຮືອນນະ? ເອີ ກໍເຂົາປັນກໍຫ້າຫົກສອບນີ້ແຫຼະ ກໍເຂົາບໍ່ໄດ້ ຫ້າຫົກສອບ ຫ້າຫົກສອບ ມັນຊິກຸ້ມກິນເດ້ຄົນຕັ້ງສີ່ຫ້າຄົນ. ເຂົາວ່າເຂົ້າເຊົ້າ ເຂົາວ່າເຂົ້າອັນນັ້ນນັ້ນ ທາງວ່າເຊົ້າ ເຊົ້າ ເພາະວ່າເຂົາບໍ່ໄດ້ປັນເດ້ ເຂົາມັດປາກມັນນະ. ຂ້ອຍແບ່ງສ່ວນໂຕມັນດຳມັນເດ້. ໂດຍ ໂດຍ ໂດຍ. ແຕ່ປີນີ້ຂ້ອຍບໍ່ກ່ຽວເຂົ້າແທນອັງກິດ ປະກ່ຽວເຂົ້າແທນອັງກິດຄືກັນນະ ປະໄດ້ອັງກິດ ປະຂ້ອຍກິນຫຍັງ? ໄດ້ກິນໃນຕອນປາຍ ເພິ່ນມາເຮືອນ ເຈົ້າເພິ່ນຢາກເຂົ້າ ປາກິນ ພາຮັບຈ້າງບໍ່ ຊາວຊົມຊາວອັງກິດ ໄປສອງມື້ໄດ້ເຂົ້າຊອບໜຶ່ງ. ແລ້ວກໍໂຕຊາວມື້ກໍເອົາເງິນແສນໜຶ່ງ ກໍໄປຕໍ່ໆ ໄດ້ເຂົ້າຊອບໜຶ່ງກໍເງິນແສນໜຶ່ງ ຈະລຽນໆ ຄັນກ່ຽວເອົາແຕ່ເຂົ້າ ເປັນເງິນຊິໃຊ້ນີ້ ເປັນງົວຈະກິນກໍມີ ຕ້ອງມີກິນເປັນງົວນຳໝູ່ຄູ່ມື້ນະ ຈູໄປຄືໝູ່ທີ່ວ່ານະ ກໍວ່ານະ. ຟັງເວົ້ານີ້ ເຈົ້າຫັ້ນບໍ່ໄດ້ໄປເຮັດນາ ບໍ່ໄດ້ໄປຫາເຮັດນາຢູ່ ໄປຮັບຈ້າງກິນເຂົ້າລ້ຽງບັກຊີກັບພໍ່ມັນ ພໍ່ມັນເປັນແນວໃດພໍ່ນີ້ຈ້ະ? ໂອ້ຍ ພໍ່ກັບລູກອັນດຽວນັ້ນແຫຼະ. ເປັນແນວໃດພໍ່ບັກຊີໂຕນີ້ ຄືບໍ່ຢາກເຫັນໜ້າລາວ ເປັນຫຍັງ? ລາວບໍ່ຢາກລົງແຕ່ເຮືອນ ລາວຈະເຫັນຮຸ່ງລົງເຮືອນ ເຫັນໄປ ຕາລາວບໍ່ດີບໍ່? ລາວເສຍສາຍຕາບໍ່? ເສຍໝົດທຸກຍິ່ງພັນແນວ. ເສຍໄປຈັ່ງແນ່? ສາຍຕາຢູ່ທີ່ເສຍໝົດແຫຼະ. ຮະ? ເພິ່ນວ່າຫຼົງລືມ ລືມກິນໄປຊັ່ງ ກັບເອົາເງິນ 10 ພັນ ປາທົ່ງເຊືອ ເອົາແຕ່ຈຸດໄຟຖິ້ມຊ້ຳ. ເອົາເມືອທີ່ໄປຊັ່ງ ເຂົາວ່າ ຈຸດເຊືອນະ ຈຸດທອງຢາ ຈຸດທັງເງິນພ້ອມ ເງິນຂ້ອຍໃຫ້ 20 ພັນ ຈະໄດ້ຊື້ຢາ. ເຂົາວ່າເຈີຕອນແລກ ມັນໄດ້ຢາມື ໃຫ້ເງິນ 20 ພັນໃຊ່ ເມຍຊ່ອງຢາ ຊ່ອງຢາຈຸດຖິ້ມເຈີ. ກໍເປີດເຄຍອອກມາ ເປີດເຫັນເງິນຍັງກະບຶງດຽວ ຂ້ອຍກໍຈະເອົາຈຸດໄຟຖິ້ມຕໍ່. ຊົ່ວທັງຊົ່ວ ພໍນັ້ນນີ້ລະ ຊົ່ວປະຕາຍວ່າ ມາລະມີໝາກວ່າ ໄດ້ຜົວກໍສ່ຳນັ້ນເນາະ. ດຽວນີ້ຫັ້ນຊື້ເມຍເປັນ ດຽວນີ້ຊື້ເປັນຕຸດນະ ຕຸດລະ 50. ເຈົ້າໃຫ້ຊື້ ຕຸດໜຶ່ງ 50 ຈະກໍເລີ ຕຸດໜຶ່ງ 50 ຢາຕຸດໜຶ່ງ ກາແຟສົບໜຶ່ງ. ນີ້ໝົດແສນໜຶ່ງ. ຊື້ໃຫ້ພໍ່ບັກຊີນະ. ຟັງເວົ້າໃນເຈົ້ານີ້ລ້ຽງທັງພໍ່ທັງລູກ ເຈົ້າຜູ້ດຽວຫາເງິນ. ໂອ້ໂຫ ປ້າ ຄົນດ່າຄົນນົບມັນຕາຍຄູ່ມື້ ເບິ່ງເອົາພີ່ນ້ອງເອີຍ ປ້າແມ່ບັກຊີລ້ຽງທັງລູກລ້ຽງທັງພໍ່ ພໍ່ກໍຈັກຈັ່ງໃດ ຕາກໍບອດແລ້ວບັດນີ້ ເອົ້າ ບັດລູກບໍ່ໄດ້ບອດ ເປັນຄົນບໍ່ເຕັມແລ້ວ ງຶກໆ ງາກໆ ເປັນຄົນເສຍຈິດເສຍໃຈຕິ ບໍ່ ບັກຊີມັນຍັງກິນບໍ່ຕອນນັ້ນນະ? ມັນຢາແລ້ວ ມັນຢາແລ້ວ ມັນກໍວ່າມັນເລີໆເລໆນຳ ມັນເສຍຄົນແລ້ວ ຈະໃຫ້ໄປຊັ່ງ ມັນກໍກັບໄປກັບມາ ກັບໄປມານັ້ນ ມັນຊິເອົາພຽງກໍບໍ່ໄດ້ເອົາ ມັນຫຼົງໆລືມໆຫາບໍ່? ຄັນວ່າເອົາເດີນະ ຂະໜາດກິນເຂົ້າຕີນ ກະຕົກເຂົ້າຢູ່ໃນຫົວຕີນກໍຍັງບໍ່ຮູ້ເມືອເທໄປຊັ່ງ ຍັງບໍ່ຈັກເຂົ້າ ພາເຂົ້າຢູ່ໃນຕີນຍັງບໍ່ເຫັນ. ເຊົ້ານີ້ເຂົາແທດ ເຈົ້າກໍວ່າ ມຶງຢ່າກິນ ກິນ ມຶງກິນຕາຍຢາແລ້ວ ກູເຊົ້າແລ້ວ ກູໄປວຽກກູໄດ້ ກູວ່າຊີ້ ບັກຊີຫາ ໂອ້ຍ ຈັ່ງວ່າກໍພໍທັງນັ້ນແຫຼະ ກໍວ່າ ເຂົາຢູ່ເຮືອນກໍຊອກກັນ ແລ້ວເຂົາບໍ່ຜິດກັນບໍ່ ພໍ່ກັບລູກ? ບໍ່ວ່າເລື່ອງຜິດກັນນີ້ ຮະ ຫາກຜິດ ຜິດດຽວນີ້ ບໍ່ໄດ້ດີດຽວນີ້ ເຂົາບໍ່ຕີກັນບໍ່ນະ ຫາກຕີກັນ ຊິບໍ່ຕາຍບໍ່? ເອົາ ຕາຍກໍຖິ້ມແລ້ວບໍ່ ຕາຍຍັງບໍ່? ຄົນນຳຕາຍຄູ່ມື້ ຂີ້ຄັນຍັງລ້ຽງນຳ ກໍວ່າກູເບື່ອແລ້ວ ແລ້ວເຂົາຢູ່ສອງຄົນແມ່ ພໍ່ລູກເຂົານະ ຢູ່ສອງຄົນນະ ກູກໍໜີແລ້ວ ເຂົາກໍຢູ່ ປ້າ ເຈົ້າກໍໄປຫາກິນຂອງເຈົ້າແລ້ວເນາະ ແນວຄົນຫາເນາະ ກິນຢາມາໃຊ່ ໄປຢາມາໃຫ້ເຈົ້າ ໃຜຫາ? ຂອງກິນຂອງຫຍັງໃຜຈະຫາ ມີແຕ່ລາຍຊື່ ຫາພຽງບໍ່ໄດ້ ເຂົາມາຊື້ກໍບໍ່ໄດ້ກິນ. ໂອ້ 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 ພີ່ນ້ອງເອີຍ ປ້າແມ່ຊີມີຄອບຄົວ ແຕ່ວ່າຄືບໍ່ມີຄອບຄົວປະມານນີ້ເນາະ ລູກຜົວກໍໃຫຍ່ໝົດແລ້ວ ແຕ່ບໍ່ມີບ່ອນອາໄສ ມີແຕ່ລາວນີ້ສູ້ຊົນສູ້ຊີວິດ ເຂົາວ່າ ຊ່ວຍ ເຂົາວ່ານົບລູກແມ່ນຄືໜຶ່ງ ເຂົາວ່າ ສູ້ຊີວິດ ຊ່ວຍຫາເງິນຫາຄຳ ບໍ່ໄດ້ເອົາຜູ້ມັກ ໂອ້ຍ ກໍວ່າເຊີນໄປໂລດ ໂດຍ ໂດຍ ຫາເຂົ້າຫານ້ຳສູ່ລູກຜົວກິນ ປານນັ້ນຍັງບໍ່ດີ ຍັງຮ້າຍເຈົ້າອີກບໍ່? ໂອ້ຍ ຮ້າຍເຂົາກໍ ຂະໜາດເຈົ້າຫາ ໄປໂລດ ເຂົາບໍ່ຢ້ານລື່ນດອກ ຊ່ຳນີ້ເຊີ ຮ້າຍຫຼາຍໆເຈົ້ານີ້ ຫຼາຍຄົນນີ້ ໃຜຫຼາຍຫະ? ຊຸມເພິ່ນຫຼາຍນີ້ ຊຸມພໍ່ລູກເພິ່ນຫຼາຍນີ້ ແລະດິນເພິ່ນບໍ່ ດິນຫະ ແລະດິນເຈົ້າ ແລະດິນເພິ່ນ ເພິ່ນຫຼາຍນີ້ແລ້ວ ເຂົາວ່າ ໂອ້ຍ ກໍຊ່ຳຂ້ອຍໃຫ້ມັນຕາຍ ຫີ້ເຂົ້າກໍບໍ່ຕາຍແລ້ວ ເພິ່ນວ່າ ຫາໂທ້ ບໍ່ ລະ ເຂົາໄປບ້ານ ກໍດິນນັ້ນທີ່ຂ້ອຍໃຫ້ເຈົ້າ ເຈົ້າມີ ເຂົາມີສິດຫຍັງ? ຟັງຊິເວົ້າ ຈະໄປບ້ານອາເຕຍ ໄປບ້ານນາງວານ ໄປດຳນາປີກາຍນີ້ ກໍຊາບພາປາໃນເຮືອນ ເຂົາເພິ່ນໄຫ້ ໄຫ້ເປັນຫຍັງ? ສີເຂົ້າບໍ່ໄດ້ ກໍວ່າຊົ່ວຊ່ຳໝາ ກໍວ່າ ສີເຂົ້າບໍ່ໄດ້ ສອງພໍ່ລູກ ບໍ່ໄດ້ກິນເຂົ້າ ບໍ່ ພາເຂົ້ານຳເຂົ້າມາ ຖ້ວຍໜຶ່ງສອງຖ້ວຍລະຢາ ຈົ່ງສີເຂົ້າມາແຕ່ບ້ານລະບ້ານຈະໄດ້ກິນ ໄປຂໍໃນໃສ? ເອົ້າ ໄປຕາມຫັ້ນລະ ເພິ່ນຕະປອກ ເພິ່ນຕະເປດຕະມາ ກັບຜູ້ໃຫ້ຜູ້ທົ່ງທົ່ງທົ່ງລະ ເຂົ້າຊາ ເຂົ້າເປືອກມີບໍ່ຢາກສີ ເຂົ້າສີເຂົ້າປາແມ່ນຊອບ ເຂົ້າມີຫາກວ່າບໍ່ໄດ້ເອົາໄປສີ ເອົາໄປບໍ່ໄດ້ ເປັນຈັ່ງໃດໄປບໍ່ໄດ້? ເອົ້າ ບໍ່ໄປຫາກະສອບເຂົ້າແລ້ວວະ ຍົກກະສອບເຂົ້າບໍ່ໄດ້ ໂອ້ຍ ຜູ້ຊາຍເຕັມໂຕຍົກກະສອບເຂົ້າບໍ່ໄດ້ ເຂົາວ່າໝາ ກໍຊ່ວຍຈະໝາ ເຂົ້າກິນຊຸມື້ນີ້ມີແຕ່ເຈົ້າບໍ່ໄປສີໃຫ້ເຂົາກິນ ໂອ້ຍ ຂ້ອຍຫາບຕະຫຼອດ ຖ້າຂ້ອຍ ຫາບເນາະ ມັນຢ້ານນີ້ ໂດຍ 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 ໂອ້ ເກັບເອົາພີ່ນ້ອງ ປ້າແມ່ຊີ ເວົ້າແລ້ວເປັນຕາສົງສານ ປ້າແມ່ຊີສູ້ຊີວິດອີ່ຫຼີລະ ໂອ້ ຍາກຈົນ ເຂົ້ານ້ຳກະບໍ່ມີ ໄຮ່ນາກະຕະກ້າກະບໍ່ມີ ພີ່ນ້ອງເອີຍ. ແຕ່ເປັນຄົນດຸ ພີ່ນ້ອງເອີຍ ດຸໝັ່ນຫາ ບໍ່ໄດ້ຢູ່ບໍ່ໄດ້ຢ່ອນ ແຕ່ລະມື້ໄປຫາຮັບຈ້າງ ໄປກ່ຽວເຂົ້າ ເອົາເຂົ້າກະສອບ ບາງເທື່ອເນາະ ບາງເທື່ອກໍເອົາເງິນບໍ່ ກ່ຽວເຂົ້າ ເອົາເງິນ ຈະເອົາເງິນ ບໍ່ມີເງິນໃຊ້ກໍເອົາເງິນແມ່ນບໍ່? ເອົາເງິນນຳ ເອົາເຂົ້ານຳ ພໍໄດ້ກິນເນາະ. ປ້າ ຄັນເຈົ້າລົ້ມນີ້ເພິ່ນແລ້ວ ບໍ່ຕາຍໝົດເຮືອນບໍ່ບາດນີ້? ບໍ່. ຮະ? ເຂົາກໍຕາຍພຸ້ນແຫຼະ. ຈົນວ່າເຈົ້າບໍ່ສະບາຍ ຈະເຮັດຫຍັງບໍ່ໄດ້ ເອົາເຮັດຈັ່ງໃດຈະ ໃຜຊິຫາບາດນີ້? ລືມເນາະ ຂ້ອຍນີ້ ຂ້ອຍນົບຂອງເຂົາຕາຍແລ້ວບໍ່? ຫັ້ນ. ຂ້ອຍເມື່ອຍ ບໍ່ຊາ ຄັກເມື່ອຍບໍ່ເມື່ອຍ ຂ້ອຍເຮັດຊະເຂົ້ານີ້ແລ້ວ ຂ້ອຍຍັງຫາຍ. ໂດຍ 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 ໂດຍ. ຂະໜາດນ້ຳເຂົາເຈົ້າໄປຕັກ ເຂົາເຈົ້າບໍ່ໄດ້ກິນຄູ່ມື້ນີ້ໄປ ຄ່ຳມື້ຍັງງົມໄປຕັກນ້ຳນາຕາຕານ. ປ້າແມ່ຊີ ພີ່ນ້ອງ ມາເອົາເຂົ້າ ມາເອົາໜໍ່ໄມ້ ເມືອເຮັດໜໍ່ໄມ້ ທຸງ ພີ່ນ້ອງ ໂອ້ ຍັງຫາຢູ່ ໄດ້ປະມານກະສອບກວ່າ. ເດິກດື່ນຍັງງົມໄປຕັກນ້ຳນາຕາຕານພຸ້ນແຕ່ລະມື້. ໃຜ? ເອົາ ຄົນນະ ໃຜຊິບໍ່ຫາຍ ເຂົາຢູ່ໃນເຮືອນຢູ່ຊື່ ນັ່ງກິນແຕ່ເຂົ້າ. ເອົາຢະ. ຜູ້ໜຶ່ງນອນທາງນອກ ຜູ້ໜຶ່ງນອນທາງໃນ. ນັ່ງຄຸຍກ່ອນ ນັ່ງຄຸຍກ່ອນ ເຈົ້າໃຫ້ແມ່ຕູນໄປຫາ ດຽວຈະຖ້າປອກໃຫ້ລາວມາສົ່ງ. ລຸກແຕ່ ດຽວເຮົາຊິຖາມເຈົ້າກ່ອນ. ລຸກແຕ່ກິນ ລຸກແຕ່ນອນ ກິນເຂົ້າ ກິນເຂົ້າແລ້ວເຂົ້າໄປນອນ. ນັ່ງກ່ອນ ນັ່ງກ່ອນ. ຟັງເວົ້ານີ້ ເຂົາບໍ່ໄດ້ຫາຢູ່ຫາກິນແລ້ວວ່າ ສອງຄົນພໍ່ລູກ. ຫາຫຍັງ ມີແຕ່ລາຍຊື່ຄູ່ມື້ນີ້ ຫາຫຍັງ? ເຂົາກິນຫຍັງແຕ່ລະມື້? ອີ ກິນກໍຫາ ຂ້ອຍບໍ່ຫາບໍ່ໄດ້ກໍບໍ່ໄດ້ກິນ ຂ້ອຍບໍ່ໄດ້ຊວນໄປທາງໃດກໍກິນທາງນັ້ນ. ບໍ່? ສົມມຸດວ່າເຈົ້າໄປໝົດມື້ນີ້ ເຂົາຊິບໍ່ຫິວເຂົ້າຕາຍບໍ່? ແບ່ງເຂົ້າຄົນລະຕິບ ຜູ້ໜຶ່ງກິນ ຜູ້ໜຶ່ງບໍ່ກິນ ກໍຢ່າໃຫ້ແມ່ເຂົາ ມາທຳກິນ ເຂົາກໍໃຫ້ດ່າ ເຂົາດ່າປ່ອຍຊ້ຳ. ເຂົ້າໝົດບໍ່ແຕ່ລະມື້ ແບ່ງໄວ້ເຂົາຫະ ເຂົາກິນ? ຮະ? ຍັງ. ບໍ່ໝົດບໍ່ເຂົາກິນຫະ? ເອີ ບໍ່ໝົດ. ເອີ ເອົ້າ ເຂົ້າສອງຄົນກໍສອງຕິບ. ກໍຜູ້ລະຕິບ. ເອົາ ບໍ່ໄດ້ກິນນຳກັນຕິບດຽວ? ບໍ່ ແຕ່ເຂົາກິນຍັງບໍ່ຮ່ວມພາ ກະໂຕະເຂົາບໍ່ໄດ້ກິນນຳ. ສົມມຸດວ່າຄັນເຈົ້າແບ່ງຕິບດຽວ ເຂົາຊິບໍ່ກິນບໍ່ ຫຼືເປັນໃດ? ຮະ? ຄັນແບ່ງຕິບດຽວກັນຫະ? ເອົາ ບໍ່ໃຫ້ກິນ. ບໍ່ໃຫ້ກິນ? ມີໃຜມີມັນ. ເອີ ບັດຂອງກິນເດ້ຊະ? ຂອງກິນກໍແບ່ງກັນ. ຕາຍແລ້ວ ຫັນມາພີ້ ຫັນມາພີ້ເຈົ້າ. ໂອ້ຍ ນັ່ງເອີກະ ມີພຽງແບ່ງ ມີພຽງແບ່ງ. ເອີ ເອີ ເບິ່ງເດີ ເບິ່ງເດີ ພີ່ນ້ອງເອີຍ ປ້າຊີເວົ້າລະເປັນຕາສົງສານລາວອີ່ຫຼີ. ຟັງເວົ້ານີ້ເນາະ ຄັນໃຫ້ຜູ້ດຽວ ຟັງເວົ້ານີ້ ສຸດພໍ່ລູກຄັນຢູ່ເຮືອນນະ ຕ້ອງແບ່ງເຂົ້າສອງຕິບ ເປັນສາມຕິບ ຄັນຢູ່ສາມຄົນກໍສາມຕິບ. ຄັນຕິບດຽວຫາເຂົາບໍ່ກິນ ກິນຜູ້ໜຶ່ງ ຜູ້ໜຶ່ງບໍ່ໄດ້ກິນ ບໍ່ໃຫ້ກັນກິນບໍ່ ຫຼືຈັ່ງໃດ? ບໍ່ໃຫ້ກັນກິນ. ເອີ ເຈົ້າຕ້ອງແບ່ງໄວ້ສອງຕິບເນາະ. ບັດຂອງກິນເດ້ຊະ? ຂອງກິນກໍແບ່ງແມ່ນຄົນລະເຄິ່ງ. ສອງຄົນກໍສອງຖ້ວຍ. ສອງຄົນກໍສອງຖ້ວຍ. ເອີ ສາມຄົນກໍສາມຖ້ວຍ. ກິນໃຜກິນມັນ ເຂົາພໍ່ລູກຫະ. ເຂົາກໍປາກນຳກັນຢູ່ບໍ່ ຢູ່ນຳກັນນະ? ປາກແລ້ວ ກິນເຂົ້າຄົນ ບໍ່ໄດ້ກິນເຂົ້ານຳກັນ. ແປກຂະໜາດເນາະ ສອງຄົນນີ້ ກິນເຂົ້າ ຢູ່ນຳກັນນະ ບໍ່ໄດ້ກິນເຂົ້ານຳກັນ. ຢູ່ນຳກັນນະ ບໍ່ໄດ້ກິນເຂົ້ານຳກັນ. ຫາກນອນເຮືອນຫຼັງດຽວ ບໍ່ໄດ້ກິນເຂົ້ານຳກັນ. ຄັກອີ່ຫຼີເນາະ ພໍ່ລູກນີ້ເນາະ. ນະ ເຂົາວ່າ ບັດຈະຜິດກັນກໍຜິດກັນບໍ່? ກໍຜິດທັງດ່າທັງປາກັນນະ. ບັດຜິດກັນນີ້ ພໍ່ກັບລູກ ອັນໃຜຊິຍອມໃຜບັດນີ້? ໃຜບໍ່ຍອມໃຜນະ ມີແຕ່ພໍ່ປະມືຄູ່ມືນະ. ໃຜຕີໃຜ? ຜູ້ພໍ່ຕີລູກແຫຼະ. ລູກບໍ່ສູ້ບໍ່ລູກຫະ? ເອີ ມັນສູ້ໄດ້ ມີແຕ່ມາຢູ່ຫັ້ນແຫຼະ. ເອີ ບໍ່ຕີນະ ຕີຢາຕາຍກໍຕາມບໍ່ຕີ. ເອີ ບັກຊີຫັ້ນແບບວ່າບໍ່ສູ້ພໍ່ເນາະ ພໍ່ຕີກໍຢູ່ຊື່ໆບໍ່? ຢູ່ຊື່ ບໍ່ເວົ້າ. ເອີ ຢູ່ ດີເນາະ ມັນບໍ່ສູ້ພໍ່ເນາະ. ບໍ່ສູ້ແຕ່ກີ້ກໍຄືເກົ່າບໍ່? ບໍ່ເຄີຍສູ້ພໍ່ເນາະ. ພໍ່ຕີກໍຕີ ຕາຍກໍຕາຍຊື່ໆບໍ່? ຕາຍກໍຕາຍຊື່. ເອີ ເອີ.